ທັກທາຍສະບາຍດີເດີພີ່ນ້ອງ. ນອນຫາກະຕື່ນພີ່ນ້ອງເອີຍ ເພາະວ່າອາຈານຊອບສວຍ ກະເລີຍນອນຕື່ນສວຍວ່າຊັ້ນ. ໜ້າກະໄປທາຫຍັງ ວ່າຊິໝັກໜ້າ ຍັງບໍ່ມີເວລາພີ່ນ້ອງເອີຍ ອອກແຕ່ສວນຊະກ່ອນ. ຕອນນີ້ເຮົາກະເຂົ້າຮົ້ວເຂົ້າສວນ ໃສ່ຝຸ່ນ ຄ່ຳວານນີ້ບໍ່ແລ້ວ ໃສ່ຕົວນີ້ ມັນນານໃຫຍ່ພີ່ນ້ອງເອີຍ. ໂອ້ຍ ສະຫຼັດກະຫາກະຕິດ ຄືຫຍ້າແທ້ບັດນີ້. ຫາກະຕິດພີ່ນ້ອງເອີຍ. ອັນນີ້ຜັກຊີພີ່ນ້ອງ ກຳລັງອອກ. ຈະບັດເປັນເດີ່ນຢູ່ແທ້ອັນນີ້ ຄຸນແມ່ຫວ່ານ. ອັນນີ້ນ້ອງມາຍບົງເອງ ກຳລັງຕິດແລ້ວຈ້ະພີ່ນ້ອງ ແຕ່ວ່າເພິ່ນຊິເປັນສະຫຼັດໃບນ້ອຍໆຫັ້ນນະ ເປັນສະຫຼັດເກາະໃບນ້ອຍໆຫັ້ນນະພີ່ນ້ອງ. ຫຍ້າ ຫຍ້າແຫບໝູເກີດ. ຕອນນີ້ກຳລັງງາມຂຶ້ນມາ ໄດ້ທິດໜຶ່ງ ໄດ້ທິດກວ່າແລ້ວເດ້ພີ່ນ້ອງ. ນ້ອງມາຍກໍຊິເອົາຝຸ່ນມາປົກ ຝຸ່ນພືດຫັ້ນເດ້ທີ່ເຮົາໝັກໄວ້ ເຮົາກໍເອົາມາປົກນີ້ ຍອດກຳລັງອອກ ກຳລັງປົ່ງຂຶ້ນມາ. ຕື່ນມາຄ່ຳມາພໍໄດ້ແຍງແຕ່ຜັກພີ່ນ້ອງ ບໍ່ໄດ້ມີແນວແຍງນຳໝູ່ດອກ ແຍງແຕ່ຜັກແຕ່ຮົ້ວແຕ່ສວນພີ່ນ້ອງເອີຍ. ປົກຝຸ່ນຍັງບໍ່ແລ້ວ ກະຖັງຝຸ່ນກໍໄວ້ຫັ້ນເລີຍ ປົກຍັງບໍ່ໄດ້ແລ້ວພີ່ນ້ອງເອີຍ. ໄດ້ອັນ ປົກຄ່ຳວານນີ້ ໄດ້ຫອມແດງສອງໜານ ຄ່ຳ. ນີ້ທີ່ນ້ອງມາຍປົກມື້ວານນີ້ ລົກຫຍ້າກ່ອນ ເຮັດແຕ່ຫຍ້າ. ນີ້ກຳລັງງາມຂຶ້ນມາ. ປູກໄວ້ກິນເອງ ປູກເອົາແນວມັນພີ່ນ້ອງເອີຍ. ໜານໜຶ່ງນີ້ໄດ້ເປັນກະຕ່າສອງກະຕ່າພຸ້ນໃດ໋ນີ້ ໜານໃຫຍ່ຫັ້ນເດ້ພີ່ນ້ອງ. ສີເຢັນໆນະໝອກ. ລົກຫຍ້າກ່ອນ. ເສຍອອກກໍຍັງບໍ່ເບິດພີ່ນ້ອງ ຍັງປົ່ງຂຶ້ນມາຢູ່. ນີ້ເປັນຫຍ້າໝູ. ຫຼາຍຄັກ ນີ້ໆ ໄດ້ລົກຕະຫຼອດເດີພີ່ນ້ອງເອີຍ. ຝຸ່ນທີ່ເຮົາມາປົກພີ່ນ້ອງເອີຍ ມັນຊິເປັນຝຸ່ນຄອກງົວຕົວເອງພີ່ນ້ອງ ຝຸ່ນຄອກງົວເຈົ້າຂອງ. ມັນຊິເປັນຝຸ່ນທີ່ເຮົາຕັກມາກອງໄວ້ ມັນຊິເປັນຝຸ່ນໝັກພີ່ນ້ອງເອີຍ. ໃສ່ມັນຊິງາມ ຖ້າບໍ່ຢາກໃສ່ແບບນີ້ກະ ເຮົາເອົານ້ຳມັນຫັ້ນເດ້ພີ່ນ້ອງ ເຮົາແຊ່ ເຮົາເອົານ້ຳມັນຫົດກໍໄດ້ເດີພີ່ນ້ອງ. ຜູ້ໃດຢາກໃສ່ແຕ່ນ້ຳມັນຫົດກໍງາມຄືກັນ. ຄັນເຮົາແຊ່ເອົານ້ຳມັນ ຄັນເຮົາບໍ່ຊຳນານນະ ຄັນເຮົາຫົດມັນຊິ ຜັກຢາກຕາຍພີ່ນ້ອງເອີຍ ມັນຢາກເຄັມ ແຕ່ເຮົາບໍ່ເຄີຍເຮັດຫັ້ນນະ. ເຮົາຕ້ອງໃສ່ເອົາແບບນີ້ ແລ້ວເຮົາຫົດນ້ຳເອົາ ມັນຊິງ່າຍກວ່າ. ນີ້ ຕີນໜານໃຫຍ່ໆ ອັນນີ້ຍັງບໍ່ທັນໄດ້ປົກ ຍັງບໍ່ທັນໄດ້ໃສ່ແລ້ວ. ນີ້ ອັນນີ້ຫອມຈີ່ ໂອ້ໂຫ ຫຍ້າ ແຕ່ຫຍ້າ. ໂອ້ຍ ນອນຫຼາຍບໍ່ເດ ກົ້ມໂລດຄືເປັນແນວໃດພີ່ນ້ອງ ຄືເລືອດຢາກຂຶ້ນໜ້າ ເປັນໄດວະ ເປັນໜັກໜ້າໜັກຕາ ເປັນຈັ່ງໃດບໍ່ຮູ້. ຄວາມດັນຢາກຂຶ້ນບໍ່ວະ? ນີ້ ອັນນີ້ກະທຽມທີ່ນ້ອງມາຍປູກນຳຫຼັງພີ່ນ້ອງ. ນີ້ອອກແລ້ວ. ອັນນີ້ຈະເປັນກະທຽມ. ຜັກອັນນັ້ນຫາສອງໜາ ຍັງຊິຂຸດຢູ່ເດ້ພີ່ນ້ອງ ຍັງຊິຂຸດບົງຜັກກາດ ຜັກກາດກ້ານກຸງ ຜັກກາດໃຫຍ່ຫັ້ນເດ້ພີ່ນ້ອງ ຜັກກາດບ້ານເຮົາແຕ່ກີ້ຫັ້ນນະ. ມັນຊິເປັນໃບບັກໃຫຍ່ ແຕ່ຍັງບໍ່ທັນໄດ້ຂຸດ ພັກຜ່ອນສາກ່ອນ ໃສ່ຝຸ່ນຍັງບໍ່ແລ້ວ ພັກຜ່ອນສາກ່ອນພີ່ນ້ອງເອີຍ ຂຸດຫຼາຍກໍເຈັບແອວ ແອວບໍ່ດີ ກໍເລີຍເຈັບເລີຍປວດ ແຕ່ກໍເຮັດພີ່ນ້ອງເອີຍ ເຄີຍເຮັດ. ໂອ້ຍ ຈະແມ່ນສັນຫຍ້າ ເລີ່ມໃຫຍ່ແລ້ວ ກະຈຽມໂທນ ຫອມເດ້. ປູກກິນເອງພີ່ນ້ອງເອີຍ ຫອມ ຫອມແບບທຳມະຊາດເລີຍ. ກະທຽມເຮົາຊື້ກໍຊິຫອມຢູ່ພີ່ນ້ອງ ແຕ່ວ່າຄົນລະກິ່ນເນາະ ຫອມຄົນລະແບບຫັ້ນນະ ຫອມແບບດັ້ງເດີມ ມັນກໍຊິຫອມສົດຊື່ນກວ່າກັນ ມັນກໍຊິຕ່າງກັນເດ້ພີ່ນ້ອງ. ຫຍ້າເນາະນີ້ ຖ້າລະມີເວລາເຂົ້າສວນ ຖ້າລະມີເວລາຫຼົກຄັກ ຖ້າລະມີເວລາຫຼົກພີ່ນ້ອງ. ເຂົ້າຮົ້ວເຂົ້າສວນແລ້ວ ຈັກໜ້ອຍຊິອອກໄປຫາໝາກໜ້າພີ່ນ້ອງເອີຍ ຮັກສາຕົວເອງວ່າຊັ້ນ.